ສະບາຍດີລູກຄ້າ, ນີ້ກໍຄືການຣີວິວການຍືດຜົມ ເພາະລູກຄ້າຢາກໃຫ້ຮ້ານເຮົາຣີວິວ. ໂອ້ ເຮົາກໍເຮັດຜົມມານີ້ 30 ປີແລ້ວ, ເຮົາກໍບໍ່ໄດ້ຄ່ອຍຖ່າຍຄລິບບອກຣີວິວອີ່ຫຍັງນະທຸກຄົນ. ເພິ່ນໃຫ້ຖ່າຍກໍຖ່າຍເນາະ. ອັນນີ້ກໍເປັນການຍືດຜົມ, ຜົມລູກຄ້າກໍຈະແຫ້ງຈະເສຍ, ບໍ່ເຄີຍໝັກເຄີຍເມິກອີ່ສັງ, ລູກຄ້າວ່າ ແລ້ວກໍເຄີຍເຮັດສີມາເນາະ. ເຮົາກໍຈະໃສ່ແນວບຳລຸງກ່ອນຍືດໃຫ້ລູກຄ້າກ່ອນເນາະ, ຈະໃສ່ຕົງທີ່ເພິ່ນ ຊ່ວງທີ່ເພິ່ນໄປກັດສີມາ ແລ້ວກໍປາຍຜົມເນາະ ເພື່ອກັນຊັອດ ກັນໄໝ້ຈາກການຍືດໃຫ້ເພິ່ນສາກ່ອນ. ໃສ່ເຂົ້າໄປ ໃສ່ໃຫ້ມັນປຽກໆ ຊຸ່ມໆ ຊ່ຳໆ ເນາະທຸກຄົນເນາະ. ເອົາ ແບບຈຸກໆ ສະໃຈລູກຄ້າເລີຍ, ຜົມລູກຄ້າຈະບໍ່ເສຍ ບໍ່ຊັອດ ບໍ່ຫັກ ບໍ່ເຫິກແນ່ນອນ ບໍ່ຂາດແນ່ນອນເນາະ. ເອົາ ໃສ່ເຂົ້າໄປປຽກໆ ຮັບຮອງວ່າລູກຄ້າໄດ້ກຳໄລແນ່ນອນ, ແຕ່ຊ່າງນີ້ຈະຫຼຸບທຶນເນາະ ເພາະວ່າຜົມນີ້ກໍບໍ່ໄດ້ເອົາແພງນະທຸກຄົນເນາະ, ໜຶ່ງໄປເທົາເອງເນາະ, ແຕ່ວ່າໃສ່ບຳລຸງແບບຈຸກໆ ຈັກໆ. ຫຼັງຈາກໃສ່ບຳລຸງແລ້ວ ທົ່ວໝົດແລ້ວ ທຸກປອຍ ທຸກປອຍ ທຸກປອຍ, ບັດນີ້ເຮົາກໍຈະມາໃສ່ຢາຍືດຜົມນະທຸກຄົນ, ເຮົາຈະມາໃສ່ຢາຍືດຜົມ. ຢາຍືດຜົມເຮົາກໍຈະປະສົມນ້ຳຢາດັບກິ່ນ ແລ້ວກະເຄລາຕິນໃສ່ເຂົ້າໄປເນາະ, ເປັນເຄລາຕິນນ້ຳນົມ. ຫຼັງຈາກຖິ້ມເວລາໄວ້ 30 ນາທີ ເຊັກສະພາບຜົມ ໂອເຄ ຍືດຫຍຸ່ນແລ້ວ ໄດ້ແລ້ວ, ເຮົາກໍນຳລູກຄ້າມາຫວີຢູ່ທີ່ອ່າງ ແລ້ວກໍລ້າງໃຫ້ສະອາດເນາະທຸກຄົນ, ລ້າງໃຫ້ສະອາດ. ຈາກນັ້ນເຮົາກໍມາເປົ່າຜົມລູກຄ້າໃຫ້ແຫ້ງ ແລ້ວກໍຈະຕຽມລີດ, ລີດແລ້ວກໍຈະໃສ່ຢາໂກບເນາະທຸກຄົນເນາະ. ນີ້ກໍຄືສະພາບຜົມທີ່ລ້າງນ້ຳຢາຍືດອອກເນາະ, ຍັງບໍ່ທັນໄດ້ລີດເດີ ອັນນີ້ເດີ. ລ້າງນ້ຳຢາຍືດອອກ ຜົມກໍຈະເງົາງາມເຫຼື້ອມ, ເຫງົາຜົມກໍຈະບໍ່ແຟບ ບໍ່ຄຸງໜັງຫົວເນາະ. ຫຼາຍຄົນກໍຢ້ານຜົມແຈບ ຢ້ານຜົມແຟບຕິດໜັງຫົວ ບໍ່ມີວອນລຸ່ມ. ມາຍືດຮ້ານເຮົາໄດ້ເດີທຸກຄົນເນາະ, ຮັບປະກັນວ່າບໍ່ແຟບ ບໍ່ແຈບ ບໍ່ຕິດໜັງຫົວ, ປາຍຜົມກໍບໍ່ຊັອດເນາະ. ຊູມເຂົ້າເບິ່ງໃກ້ໆເລີຍເນາະທຸກຄົນເນາະ, ປາຍຜົມບໍ່ຊັອດ ຜົມບໍ່ຂາດອີກ, ນຸ້ມ ມີນ້ຳໜັກ. ລູກຄ້າເອງກໍຍັງບອກວ່າ ຜົມເຮົາຄືຮູ້ສຶກວ່າມີນ້ຳໜັກຂຶ້ນ. ເພາະລູກຄ້າເປັນຄົນທີ່ບໍ່ບຳລຸງຜົມເລີຍ, ເພາະວ່າຖາມເພິ່ນເນາະ, ເພິ່ນວ່າບໍ່ບຳລຸງ ບໍ່ບຳລຸງເລີຍ, ບໍ່ມີເວລາ. ໃນການລີດຂອງເຮົາກໍຈະໃສ່ເປັນອາຫານຜົມໂກແຮ ແລະກະກັນຮ້ອນຂອງ ແລະກໍຈະໃສ່ສະເປກັນຮ້ອນຂອງໂລແລນ. ກໍມີເທົ່ານີ້ແຫຼະເນາະ ແນວບຳລຸງຜົມຂອງເຮົາເນາະ. ນີ້ກໍຈະເປັນຂັ້ນຕອນຂອງການລີດເນາະ, ເຮົາຈະລີດເນັ້ນເຫງົາ ປາຍຈະບໍ່ເນັ້ນຫຼາຍນະທຸກຄົນເນາະ, ເພາະວ່າເຮົາເບິ່ງຕາມສະພາບຜົມ ການໃສ່ໄຟ. ຕໍ່ຈະໃຫ້ນ້ຳຢາດີສ່ຳໃດກໍຕາມເນາະ ໃນການຍືດຜົມ, ຖ້າສົມມຸດວ່າຊ່າງຄຸມໄຟເຕົາລີດບໍ່ໄດ້ ກະເຮັດໃຫ້ຜົມລູກຄ້າໄໝ້ ແລະກະເສຍເຊັ່ນກັນ. ເພາະສະນັ້ນຄວນໃຊ້ໄຟໃຫ້ມັນພໍດີ ແລະການລີດກໍຕ້ອງລະມັດລະວັງການທີ່ວ່າຜົມຈະຫັກ ເຫງົາຈະຫັກເນາະ, ຜົມຂາດ ບໍ່ດຶງ ບໍ່ກະຊາກ. ລີດຈົນຂຶ້ນເງົາແລ້ວ ເຮົາກໍໄປປ່ອຍໃໝ່ເນາະທຸກຄົນເນາະ. ລີດນີ້ໃຫ້ລະມັດລະວັງເຫງົາຜົມເດີ. ນີ້ກໍຄືຜົມທີ່ລີດແລ້ວແລ້ວເນາະ, ປາຍບໍ່ໄໝ້ບໍ່ຊັອດເນາະທຸກຄົນເນາະ, ເງົາງາມເນາະທຸກຄົນ. ເຮົາກໍຈະຕຽມມາໃສ່ຢາໂກບກັນໃນຂັ້ນຕອນທີສອງເນາະ, ໃຫ້ຊູມເບິ່ງກັນໃກ້ໆເລີຍ, ບໍ່ຂາດ ບໍ່ຊັອດ ບໍ່ໄໝ້ ບໍ່ໄໝ້ກາງຜົມ. ແລະເຮົາກໍລີດຍົກໂຄນຜົມໃຫ້ລູກຄ້າ ບໍ່ໃຫ້ເຫງົາຜົມແຈບ ຫຼືຜົມ ມາ ເຮົາກໍມາໃສ່ນ້ຳຢາໂກບກັນເນາະ. ນ້ຳຢາໂກບເຮົາກໍຈະປະສົມອອຍເນາະ ແລ້ວກະປະສົມໂປຣຕີນນ້ຳນົມ ເປັນເຄລາຕິນນ້ຳນົມເນາະທຸກຄົນເນາະ. ເຮົາປະສົມລົງໄປແລ້ວກໍຈະມີກິ່ນຫອມ ລ້າງກິ່ນສານເຄມີອອກນຳເນາະ, ຈະເຮັດໃຫ້ຜົມເຫຼື້ອມ ແລະເງົາງາມ. ມາ ເຮົາກໍຈະມາໃສ່ຢາໂກບກັນ ໃສ່ແຕ່ໂຄນຈົນຮອດປາຍຜົມເລີຍເນາະທຸກຄົນເນາະ, ບໍ່ຕ້ອງຫ່ວງເລື່ອງໂຄນຜົມປາຍຜົມ ເພາະຢາໂກບມັນກໍມີຕົວບຳລຸງຄືກັນເນາະ ແລະເຮົາກໍໃສ່ຕົວບຳລຸງເຂົ້າໄປ. ຫຼັງຈາກທີ່ເຮົາທາຢາໂກບຈົນທົ່ວໝົດແລ້ວ ກໍຖິ້ມເວລາປະໄວ້ປະມານ 20 ນາທີ, ຈາກນັ້ນກໍມາຫວີ ໃສ່ນ້ຳຢູ່ທີ່ອ່າງລ້າງຜົມ ໝັກປະໄວ້ຈັກ 10 ນາທີ ແລ້ວເຮົາກໍລ້າງອອກໃຫ້ສະອາດໆເດີທຸກຄົນ. ໂຕນີ້ແຫຼະສຳຄັນ ການລ້າງຜົມຍືດນີ້ລ້າງໃຫ້ສະອາດ ລ້າງໃຫ້ກ້ຽງໆ ບໍ່ໃຫ້ມີຕົກຄ້າງເດີທຸກຄົນເດີ. ຈາກນັ້ນເຮົາກໍມາໃສ່ຄຣີມໝັກຜົມ. ຄຣີມໝັກຜົມເປັນເຄລາຕິນບຳລຸງຜົມ ແລະກະລ້າງກິ່ນໄປໃນໂຕເນາະ, ຈະເຮັດໃຫ້ກິ່ນນ້ຳຢາຍືດຫຼຸດອອກ, ບໍ່ມີກິ່ນແຮງ ແລະຜົມກໍເຫຼື້ອມເງົາງາມນຸ້ມ ບໍ່ຊອດບໍ່ເສີດ ມີນ້ຳນົງນ້ຳໜັກເນາະທຸກຄົນ. ລ້າງໃຫ້ສະອາດ ລ້າງໃຫ້ຫຼອນເນາະທຸກຄົນເນາະ. ຈາກນັ້ນເຮົາກໍມາເຊັດຜົມໃຫ້ໝາດໆ ແລ້ວກໍມາໃສ່ສະເປກັນຮ້ອນ ແລະອາຫານຜົມຄືເກົ່າ ເພື່ອຈະຕຽມມາລີດໃນຂັ້ນຕອນສຸດ